ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຫຼັ່ງກະໄດ້ເດີນທາງມາຮອດໝູ່ບ້ານແຫ່ງໜຶ່ງ ເຊິ່ງວ່າໝູ່ບ້ານນີ້ກໍບ່າວຫຼັ່ງໄດ້ມາຫຼາຍເທື່ອແລ້ວເນາະ ມາຣີວິວສະຖານທີ່ແຫ່ງນີ້ ແຕ່ກໍບ່າວຫຼັ່ງກັບມາອີກຕື່ມ ເພາະວ່າໝູ່ບ້ານນີ້ງາມຫຼາຍເດີພໍ່ແມ່ພີ່ນ້ອງ. ມາເບິ່ງພາບບັນຍາກາດນຳກັນ. ມື້ນີ້ບ່າວຫຼັ່ງກະເດີນທາງຄົນດຽວເນາະ ຂີ່ລົດຈັກມາຄົນດຽວ ເບິ່ງເຄື່ອງອຸປະກອນການເດີນທາງກະຄົບເນາະ. ອັນນີ້ກະແມ່ນບ້ານພູເລົາ ຢູ່ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອປະເທດລາວ. ພາບນີ້ເປັນພາບບັນຍາກາດຕອນສວຍ 2 ໂມງປາຍແລ້ວເນາະ ບ່າວຫຼັ່ງຂຶ້ນມາດອຍມາເກັບພາບບັນຍາກາດ. ເປັນໝູ່ບ້ານໜຶ່ງທີ່ກວ້າງໃຫຍ່ເນາະ ເກືອບສ່ຳເມືອງນ້ອຍເມືອງໜຶ່ງກໍວ່າແມ່ນ. ໝູ່ບ້ານນີ້ຈະມີການປູກເຂົ້າ ເຮັດໄຮ່ເຂົ້າໄຮ່ສາລີ ລ້ຽງງົວລ້ຽງຄວາຍ ລ້ຽງສັດຫຼາຍປະເພດ ແລ້ວກໍປູກພືດຫຼາຍຊະນິດເນາະ. ນີ້ກໍແມ່ນເຄື່ອງປູກເນາະ ນີ້ເຄື່ອງປູກຊາວບ້ານ ເປັນໝາກອຶເນາະ ພາສາລາວເອີ້ນວ່າໝາກອຶ ອັນນີ້ນະ ພາສາໄທກໍແປວ່າໝາກຟັກທອງ ໜ້າຈະປະມານນີ້. ຊ່ວງນີ້ກໍຂຶ້ນດອຍຕະຫຼອດ ລືມເນາະວ່າມີ FC ຄົນໜຶ່ງທີ່ຕິດຕາມບ່າວຫຼັ່ງ ເພິ່ນວ່າຢາກໃຫ້ບ່າວຫຼັ່ງເນາະ ຂຶ້ນດອຍ ບົນຂຶ້ນດອຍ ໄປຣີວິວສະຖານທີ່ທ່ອງທ່ຽວຢູ່ແຂວງຫຼວງນ້ຳທາ ເຊິ່ງວ່າການທີ່ເຮົາຈະເດີນທາງໄປຕ່າງແຂວງນີ້ ຈະຕ້ອງໄດ້ໃຊ້ເງິນຫຼາຍ ໃຊ້ງົບປະມານການເດີນທາງນີ້ຫຼາຍເນາະ. ເຊິ່ງວ່າຕອນນີ້ບ່າວຫຼັ່ງກໍງົບປະມານການເດີນທາງກໍບໍ່ມີເນາະ ກໍເລີຍວ່າບໍ່ໄດ້ໄປຣີວິວຕ່າງແຂວງ ຍັງຢູ່ພາຍໃນແຂວງອຸດົມໄຊຢູ່ຕອນນີ້ ຍັງຈະອອກແຂວງບໍ່ໄດ້ເນາະ ເພາະວ່າຄືທີ່ບ່າວຫຼັ່ງໄດ້ເວົ້າໄປ ການເດີນທາງນີ້ໄດ້ໃຊ້ເງິນຫຼາຍເນາະ. ບ່າວຫຼັ່ງກໍເປັນຄົນໜຶ່ງທີ່ບໍ່ໄດ້ມີເງິນຫຼາຍເນາະ ເປັນຢູທູບເບີຊ່ອງນ້ອຍໆ. ໂອເຄນະ ຊ່ວງນີ້ກໍພາຂຶ້ນດອຍມາເບິ່ງພາບບັນຍາກາດຢູ່ດອຍກ່ອນ ຖ້າວ່າຊ່ວງໃດທີ່ຍອດວິວດີເນາະ ຫຼືວ່າມີ FC ທ່ານໃດທີ່ໃຫ້ການສະໜັບສະໜູນການເດີນທາງຂອງບ່າວຫຼັ່ງ ກໍເປັນນ້ຳໃຈເລັກນ້ອຍ ຢູ່ນີ້ບ່າວຫຼັ່ງກໍຈະເດີນທາງໄປຣີວິວເນາະ. ນີ້ທາງດ້ານລຸ່ມກໍຈະມີນ້ຳກ໊ອກ ແຕ່ລະຈຸດແຕ່ລະບ່ອນກໍຈະມີນ້ຳໃສເນາະ. ອັນນີ້ແມ່ນຖາມໜ້ອຍໜຶ່ງເດີ ສອງຄົນນີ້ແມ່ນອັນຜູ້ສາວບໍ່ ຫຼືວ່າແຕ່ງງານສ້າງຄອບຄົວແລ້ວ? ຜູ້ສາວ. ຜູ້ສາວ. ອໍ ຍັງບໍ່ທັນສ້າງຄອບຄົວເນາະ. ຕອນນີ້ຈັກປີແລ້ວຕອນນີ້? ປັນເມີປີ? 18. 18. ອໍ ຍັງເຂົ້າໂຮງຮຽນບໍ່? ອໍ ຮຽນຫ້ອງ ມໍຫຍັງລະ? ມໍ 7. ມໍ 7 ເນາະ. ອັນນີ້ເດີ ປັນເມີປີ? 30. 30 ປີ ແມ່ນບໍ່? ຄືວ່າຍັງສາວຢູ່ 30 ປີ ໜ້າຈະ 10 ປາຍປີ ທໍ່ກັນເຕ້. ນີ້ເພິ່ນກຳລັງຕຳແຈ່ວເນາະ. ໂອ້ຍ ຫຼາຍເນາະ ຕຽມເຮັດງານເດ້. ບໍ່ລົບກວນເພິ່ນລະ. ຂອບລະເຢືອມເດີ ຂອບລະເຢືອມແປວ່າຂອບໃຈເນາະ. ໂດຍ. ມາເຖົ້າ ອົມນີ້ເອືອກເພື່ອນບໍ່? ຂັດເພື່ອນ. ໜຶ່ງເພື່ອນ ໜຶ່ງອົມເອືອກ ເອືອກຂອງຄຣີມນີ້. ອົມເອືອກນີ້ ເອືອກອົມມັນທຳມະຊາດເນາະ. ນີ້ອອກរុງມາຄວາມລິລາ. ຖາມແມ່ເຖົ້າວ່າ ນ້ຳກ໊ອກນີ້ກິນບໍ່ໄດ້ເນາະ ຈະຕ້ອງ ນ້ຳກ໊ອກນີ້ໃຊ້ເພື່ອການອາບນ້ຳ ຊັກເຄື່ອງ ລ້າງຖ້ວຍລ້າງບ່ວງ. ສ່ວນທີ່ນ້ຳກິນແທ້ໆ ຈະກິນນ້ຳຫ້ວຍ ນ້ຳທຳມະຊາດຢູ່ໄຫຼມາແຕ່ຈອມພູພຸ້ນ. ພາຍໃນບ້ານກະບໍ່ແມ່ນທົ່ງພຽງ ຢູ່ຕາມສັນພູແບບນີ້ ແຕ່ງເຮືອນເປັນຈຸດເປັນບ່ອນໄປ. ອັນນີ້ຈະແມ່ນໄຄແມ່ນ້ຳຢູ່ດອຍເນາະ ຊາວບ້ານຕາກມັນແຫ້ງ ແລ້ວກະໄປຈີ່ໄປຂ້າງໄຟກິນເນາະ. ແຊບເດ້ ໄຄທຳມະຊາດນີ້ນະ. ມາເຫັນແມ່ເຖົ້າຕັກນ້ຳ. ໄກບໍ່ເຮືອນແມ່ເຖົ້ານະ? ຊະ ຂ້າງແມ່ເຖົ້າຈະຕະເມີ. ຫຼັງນີ້ຕິ? ຢູ່ໝໍ້ເນາະ ສະບາຍຄັນຢູ່ໝໍ້ນະ. ແມ່ເຖົ້າມາຕັກນ້ຳໄປໃສ່. ແມ່ເຖົ້າແຂງແຮງ ແຕ່ວ່າແມ່ເຖົ້າໜ້າອາຍເດ້. ແມ່ເຖົ້າວ່າຖ່າຍຮູບເປັນຫຍັງເນາະ. ຕອນນີ້ບ່າວຫຼັ່ງກະໄດ້ລົງມາແຖວສຸດບ້ານເລີຍເນາະ. ແຖວນີ້ຈະສຸດບ້ານເລີຍ ມີເຮືອນຫຼັງສຸດທ້າຍຈະຢູ່ບ່ອນນີ້ ເຮືອນຫຼັງນ້ອຍໆນະ ຢູ່ນີ້. ແລ້ວກະແຖວນີ້ກໍຈະມີເລົ້າເຂົ້າເນາະ ເປັນເສັ້ນທາງໄປໄຮ່ໄປສວນ ແລ້ວກະເປັນເສັ້ນທາງໄປຕັກນ້ຳ ເພາະວ່າຊາວບ້ານຢູ່ດອຍຍັງໄປກິນນ້ຳ ຍັງໄປຕັກນ້ຳຫ້ວຍ ນ້ຳທຳມະຊາດຢູ່ຈອມພູພຸ້ນເນາະ. ແຖວພຸ້ນກະເປັນແຖວບໍລິເວນກາງບ້ານ ເປັນບ້ານໃຫຍ່ເນາະ. ສ່ວນທີ່ບ່ອນທີ່ບ່າວຫຼັງຢືນເປີດຄລິບ ເລີ່ມຕົ້ນຄລິບ ແຕ່ຢູ່ພຸ້ນ ຢູ່ຈອມພູພຸ້ນເນາະ. ຂີ່ລົດລົງມາທາງດ້ານລຸ່ມນີ້ ເພາະວ່າຈະມາຣີວິວແຖວລຸ່ມນີ້ກ່ອນ. ເອົາ ດຽວຈະໄປຕັກນ້ຳນຳຊາວບ້ານເນາະ. ຊາວບ້ານວ່າໄປທາງນີ້ ຍ່າງໄປນີ້ ແມ່ເຖົ້າເພິ່ນກໍຍ່າງໄປລະ ລົງໄປນຳປ່ານີ້ເນາະ. ເສັ້ນທາງລຳບາກເນາະ ຍາມຝົນນີ້ມື່ນເດ້ ເບິ່ງນີ້. ໂອ້ ໄປຫຼາຍເນາະ ເຕັມກະເປົາສອງເປົາເລີຍ ເພິ່ນໄປເປ້ເອົາ. ໂອ້ ເສັ້ນທາງມື່ນຂະໜາດບ່ອນນີ້ນະ ຢ້ານລົ້ມນະ. ໂອ້ ໄດ້ຈັບນີ້ເນາະ ເມື່ອກີ້ເກືອບລົ້ມນະ ບໍ່ຈັບນີ້ລົ້ມແນ່ເນາະ ມັນມື່ນນະ. ເບິ່ງ ໂອ້ ເບິ່ງແມ່ເຖົ້າເພິ່ນຍ່າງມາ ບໍ່ລະວັງນີ້ຢ້ານລົ້ມເດ້ ອັນຕະລາຍເດ້. ໂອ້ ໜາວເນາະຢູ່ນີ້ນະ ໜາວ ໂອ້ ລົງມາຮອດລະໜາວເລີຍ. ຢູ່ບ້ານຍັງບໍ່ໜາວສ່ຳນີ້ ແດດເນາະ ລົງມາໃນນີ້ອາກາດໜາວເລີຍ. ມາຕາມຄິວ ຜູ້ໃດມາກ່ອນກໍໄດ້ຕັກກ່ອນ ຕັກເຕັມແລ້ວກໍຍ່າງພຸ້ນຂຶ້ນປ່າໄປເນາະ. ເຂົ້າມາໃນນີ້ ໂອ້ ໜາວເລີຍ ໜາວແທ້ໜາວວ່າ ເຢັນເລີຍເນາະ. ໂອ້ ຕັກນ້ຳຫຼາຍແທ້ ເອົາໄປຕົ້ມໃສ່ອັນຮາກໄມ້ກິນເດ້ ຫຼືວ່າຕົ້ມລະລະ? ຕົ້ມດິບເລີຍເນາະ ກິນນ້ຳດິບ ກິນນ້ຳດິບເລີຍ. ອໍ ຄືວ່າ ນ້ຳຕົ້ມມັນແຊບ ຄັນນ້ຳຕົ້ມນີ້ ຄັນນ້ຳກອກໄດ້ຕົ້ມເອົາເນາະ. ແຕ່ວ່ານ້ຳຮາງລິນທີ່ວ່າຕໍ່ມາຈາກທຳມະຊາດນີ້ບໍ່ຕົ້ມເນາະ. ນີ້ເພິ່ນກໍເອົາກະຕຸກນ້ຳດື່ມແບບນີ້ນະ ມາໃສ່ກະເປົາ ເປ້ເອົາ. ໂອ້ ຫຼາຍເນາະ ໜັກເດ້ ໃສ່ເຕັມນີ້ນະ ຕຸກໜຶ່ງນີ້ກໍປະມານໂລປາຍລະ. ຮອດໂລເນາະ ຕຸກໜຶ່ງເນາະ. ຮອດໃສ່ເຕັມນີ້ເນາະ ປະມານໂລໜຶ່ງ ຕຸກໜຶ່ງກະ ໂອ້ ເກືອບຮອດ 20 ໂລພຸ້ນເດ້ ເປ້ໄປນີ້ ຍ່າງໄປນະ. ເອົາ ພາມາເບິ່ງພາບບັນຍາກາດຊາວບ້ານເນາະ ມາຕັກນ້ຳ. ອັນນີ້ຈະແມ່ນແມ່ນ້ຳຫ້ວຍ ນ້ຳຫ້ວຍທີ່ໄຫຼມາແຕ່ຈອມພູຢູ່ດອຍພຸ້ນເນາະ. ຊາວບ້ານເອົາທໍ່ໄປແຕ່ງຮາງລິນ ໃຫ້ນ້ຳໄຫຼມາ ແລ້ວກະມາໂຕ່ງແບບນີ້ ຕັກໄປໄວ້ໃຊ້ໄວ້ກິນເນາະ. ນ້ຳຫ້ວຍໃນເມືອງກັບນ້ຳຫ້ວຍຢູ່ດອຍຈະມີຄວາມແຕກຕ່າງກັນຫຼາຍເນາະ ເພາະວ່ານ້ຳຫ້ວຍຢູ່ດອຍມັນຈະສະອາດ ບໍ່ມີສານເຄມີ ເຂົາເຈົ້າຈະບໍ່ຖິ້ມຂີ້ເຫຍື້ອຊະຊາຍ ຕ່າງຈາກໃນເມືອງເນາະ. ນ້ຳຫ້ວຍແບບນີ້ເຮົາສາມາດກິນໄດ້ເລີຍ. ແມ່ເຖົ້າເພິ່ນວ່າເຮົາບໍ່ຕົ້ມກິນກໍໄດ້ເນາະ. ທຸກເຊົ້າທຸກແລງເພິ່ນກໍເອົາກະຕຸກແບບນີ້ນະ ໃສ່ກະເປົາແບບນີ້ ແລ້ວກໍມາຕັກເອົານ້ຳໄປ ໄວ້ໃຊ້ໄວ້ກິນເນາະ. ປົກກະຕິເຈົ້າມາຕັກນ້ຳນີ້ ມາຕອນຈັກໂມງ? 7 ໂມງເຊົ້າ. 7 ໂມງເຊົ້າ 7 ໂມງແລງ. 7 ໂມງເຊົ້າ 4 ໂມງແລງ. 7 ໂມງເຊົ້າ 4 ໂມງແລງເນາະ. 4 ໂມງແລງ. ຄືວ່າມາທຸກເຊົ້າທຸກແລງ. ຄັນບໍ່ມາຕັກນີ້ບໍ່ມີນ້ຳກິນເດ້ເນາະ. ຍັງຕົ້ມຕື່ມບໍ່ນ້ຳນີ້? ບໍ່. ບໍ່ຕົ້ມເລີຍເນາະ. ຄັນນ້ຳກອກໄດ້ຕົ້ມເດ້ເນາະ. ຕັກຢູ່ຫ້ວຍນີ້ບໍ່ຕົ້ມແລ້ວ ຕັກກິນ ຕັກກິນເລີຍ. ນ້ຳຫ້ວຍ ນ້ຳທຳມະຊາດແທ້ເນາະ. ແມ່ເຖົ້າກໍມາບັດນີ້ ແມ່ເຖົ້າກໍຕັກ. ຈຸດໜັກອະແມ່ເຖົ້າ. ຕັກນຳ. ສ່ວນຫຼາຍແບບເຖົ້າແກ່ເຂົາເຈົ້າດຸໝັ່ນເນາະ. ຢູ່ລາວນີ້ບໍ່ຊ່າງຢູ່ແລ້ວເນາະແມ່ເຖົ້າເນາະ. ແມ່ເຖົ້ານະອາຍ. ສ່ວນຫຼາຍແມ່ເຖົ້າຕັກນ້ຳ. ໃຊ່ຄົນເຖົ້າເນາະ. ຄັນຢູ່ລາວແຮ່ງເມື່ອຍ ແຮ່ງສຸຂະພາບບໍ່ແຂງແຮງເນາະ. ເຮັດວຽກນີ້ສຸຂະພາບແຂງແຮງ. ເບິ່ງເພິ່ນພາກັນໄປຕັກນ້ຳ.